ບາຍດີທຸກຄົນ. ມື້ນີ້ຂ້າພະເຈົ້າກໍຈະມາສອນວິທີກວດເບິ່ງ ຫຼືວ່າເຊັກເບິ່ງວ່າມີຄົນໃຊ້ເຟສເຮົາຢູ່ຫຼືບໍ່ເນາະ, ວ່າມີຄົນລັອກອິນເຟສເຮົາຢູ່ບໍ່. ວິທີການກໍບໍ່ຍາກເນາະ, ກໍເຂົ້າມາທີ່ແອັບເຟສບຸກເຮົາເນາະ, ແລ້ວເຂົ້າມາບ່ອນນີ້ເນາະ, ບ່ອນສາມຂີດ. ແລ້ວກໍເລື່ອນມາທີ່ຕັ້ງຄ່າຄວາມເປັນສ່ວນຕົວເນາະ, ແລ້ວກໍເຂົ້າໄປຕັ້ງຄ່າອີກລອບໜຶ່ງ, ລໍຖ້າຈັກໜ່ອຍ. ແລ້ວມາທີ່ການຮັກສາຄວາມປອດໄພ ແລະ ການເຂົ້າສູ່ລະບົບເນາະ, ຕົວນີ້ເນາະ. ແລ້ວຫຼັງຈາກນັ້ນເຮົາຈະເຫັນບ່ອນວ່າອຸປະກອນທີ່ເຂົ້າສູ່ລະບົບຢູ່ເນາະ, ບ່ອນນີ້ເນາະ. ແລ້ວເຂົ້າມາບ່ອນໂຕລູກສອນນີ້ ຫຼືວ່າບ່ອນດູເພີ່ມເຕີມເນາະ. ນີ້ເນາະ, ເຮົາຈະເຫັນວ່າມີແຕ່ລະເຄື່ອງທີ່ເຂົ້າເຟສເຮົາຢູ່, ຄັນຖ້າເຂົ້າຢູ່ຫຼາຍໆເຄື່ອງຄືແບບນີ້ເນາະ, ມັນກໍຈະຂຶ້ນມາທັງໝົດເລີຍ. ເຮົາກໍສາມາດທີ່ວ່າລົບອອກໄດ້ເນາະ, ເຄື່ອງໃດທີ່ວ່າບໍ່ແມ່ນຂອງເຮົາ ເຮົາກໍສາມາດລົບອອກໄດ້, ກໍຄືເຂົ້າມາບ່ອນສາມຈຸດນີ້ເນາະ. ນີ້ ແລ້ວກໍອອກຈາກລະບົບ ນີ້ມັນຈະລົບໄປເທື່ອລະອັນ ຫຼື ຖ້າມັນຢູ່ຫຼາຍໆເຄື່ອງເນາະ, ເຮົາຂີ້ຄ້ານລົບເທື່ອລະອັນ ເທື່ອລະອັນ ແບບນີ້ເຮົາກໍສາມາດເຂົ້າໄປນີ້ເນາະ ເພື່ອອອກຈາກລະບົບທັງໝົດເລີຍ. ອັນນີ້ເນາະ, ແຕ່ອັນນີ້ຈະບໍ່ເຮັດໃຫ້ເບິ່ງເນາະ ເພາະວ່າບໍ່ຢາກເອົາອອກເນາະ, ມີແຕ່ຈະລົບເທື່ອລະເຄື່ອງທີ່ວ່າບໍ່ຈຳເປັນເນາະ. ອັນນີ້ກໍຈະເຫຼືອໄວ້ ຫຼື ຄັນຖ້າເປັນເຄື່ອງທີ່ເຮົາບໍ່ຮູ້ຈັກແທ້ໆ ແນະນຳໃຫ້ປ່ຽນລະຫັດເລີຍເນາະ, ກໍຄືບ່ອນຄຳວ່າໄມ່ໃຊ່ຄຸນນີ້ເນາະ, ແລ້ວກໍຮັກສາຄວາມປອດໄພບັນຊີ. ແຕ່ໃນທີ່ນີ້ເນາະ ຈະບໍ່ປ່ຽນໃຫ້ເບິ່ງເນາະ, ຫຼືຄັນຖ້າວ່າຂັ້ນຕອນໂຕນີ້ຄ່ອນຂ້າງຈະຍາກເຂົ້າມາ, ສຳລັບຄົນທີ່ຢາກເຂົ້າປ່ຽນລະຫັດເລີຍກໍມາ ນີ້ເນາະ ຈະຢູ່ຖັດລົງມາທາງລຸ່ມນີ້ເນາະ, ຈະມີຄຳວ່າປ່ຽນລະຫັດຜ່ານ. ນີ້ ແລ້ວເຮົາກໍໃສ່ລະຫັດຜ່ານປັດຈຸບັນ ຄືລະຫັດ ເຮົາກໍໃສ່ໄປເນາະ ບ່ອນລະຫັດປັດຈຸບັນນີ້ ແລ້ວກໍໃສ່ລະຫັດຜ່ານໃໝ່ທີ່ເຮົາຕ້ອງການປ່ຽນເນາະ. ແລ້ວມັນຈະມີບ່ອນ ຂັ້ນຕອນຕໍ່ໄປມັນຈະມີໃຫ້ເລືອກເນາະວ່າ ຈະອອກຈາກລະບົບເຄື່ອງອື່ນຫຼືບໍ່ ປະມານນີ້ເນາະ. ເຮົາກໍກົດອອກຈາກລະບົບເຄື່ອງອື່ນທັງໝົດເລີຍ ແບບນີ້ກໍໄດ້ເນາະ. ຫຼືມີແຕ່ຄັນບໍ່ຢາກປ່ຽນລະຫັດກໍເຂົ້າມາລົບຕາມນີ້ເລີຍກໍໄດ້ເນາະ. ເຂົ້າມາລົບອອກເທື່ອລະເຄື່ອງ ຄືອອກຈາກລະບົບເຄື່ອງອື່ນ. ນີ້ເນາະ ຫຼືບໍ່ກໍອອກຈາກຊ່ວງເວລາການໃຊ້ງານທັງໝົດນີ້ກໍໄດ້ເນາະ. ອັນນີ້ມັນກໍຈະເຫຼືອແຕ່ເຄື່ອງດຽວເນາະ, ເຄື່ອງທີ່ເຮົາໃຊ້ງານຢູ່ຕອນນີ້ເນາະ. ສ່ວນເຄື່ອງອື່ນກໍຈະຖືກລົບທັງໝົດເລີຍ. ກະມີແຕ່ສ່ຳນີ້ເນາະ ສຳລັບວິທີກວດເບິ່ງ ກໍບໍ່ໄດ້ຍາກ. ສຳລັບຜູ້ທີ່ຍັງຂ້ອງໃຈ ຫຼືວ່າສົງໄສອັນໃດ ກໍສາມາດທັກເຂົ້າມາຖາມເນາະ ຕາມຊື່ເຟສເນາະ. ໂຕນີ້ເຟສສ່ວນຕົວ ແລ້ວກໍອັນນີ້ເຟສບຸກແຟນເພຈເນາະ. ຜູ້ໃດເຂົ້າມາເບິ່ງຄລິບນີ້ກໍຝາກກົດຕິດຕາມດ້ວຍເນາະ ທັງໃນເພຈເຟສບຸກ ແລ້ວກໍທາງຊ່ອງຢູທູບເນາະ. ສຳລັບມື້ນີ້ກໍມີແຕ່ສ່ຳນີ້ເນາະ. ສະບາຍດີ.